ວກໍແລ້ວໄປຊະ ຄົນເຮົາບໍ່ເຂົ້າໃຈເຂົາຄືກັນ. ເຮົາເຮັດເຮືອນຢູ່ກັບເຮົາ ເຮົາບອກວ່າບໍ່ໃຫ້ມີດຣາມາ ໃຫ້ຫຼີກດຣາມາ ບໍ່ໃຫ້ມີດຣາມາ ດຣາມາມັນກໍແລ່ນມາຫາ. ດຣາມານະ ຖ້າເຮົາບໍ່ໄດ້ເອົາກ່ຽວຂ້ອງຢູ່ແລ້ວ ເພາະວ່າເຮົາໃຫ້ນ້ອງແຕກັບໄປຢູ່ພຸ້ນກໍຫຼີກລ່ຽງດຣາມາ. ເລື່ອງເຮືອນແລ້ວ ເຮືອນແລ້ວແລ້ວນະ ເຮົາກໍບໍ່ໄດ້ບັງຄັບນ້ອງແຕວ່າໃຫ້ມາຢູ່ໃດ. ຖ້າສົມມຸດວ່າລາວຢູ່ກັບຜົວລາວ ລາວມີຄວາມສຸກຢູ່ບ້ານປູ່ບ້ານຍ່າລາວ ກໍແລ້ວແຕ່ລາວ ເຮົາບໍ່ໄດ້ບັງຄັບ. ເອີ ກໍຢູ່ຫັ້ນ ແມ່ນ ກໍຢູ່ຫັ້ນ. ເຮືອນນີ້ເຮົາກໍອັດໄວ້ ບາດເດັກນ້ອຍເຂົາໃຫຍ່ ເຂົາຢາກມາ ເຂົາກໍມາ ແມ່ນບໍ່? ແຕ່ຄິດວ່າຢາກມາກໍມາ. ມັນບໍ່ໄດ້ກ່ຽວກັບຄົນອື່ນ ມັນບໍ່ໄດ້ກ່ຽວກັບຄົນອື່ນຜູ້ໃດນະ. ເຮືອນໂຕນີ້ມັນເປັນເຮືອນຂອງແຕ ຕຸກຕິກມິກເທົ່ານັ້ນ ມັນບໍ່ໄດ້ກ່ຽວກັບຄົນອື່ນ. ມັນເພື່ອວ່າເດັກນ້ອຍໝູ່ນີ້ ຄັນເຂົາບໍ່ມີບ່ອນໄປ ເຂົາມາຢູ່ໄດ້ເທົ່ານັ້ນ ບໍ່ໄດ້ກ່ຽວກັບໃຜອີກ. ເຮືອນໂຕນີ້ກໍບໍ່ໄດ້ປຸກໃຫ້ແຕກັບຜົວ ປຸກໃຫ້ແຕກັບນ້ອງ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີພີ່ນ້ອງ ສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ກຳລັງລຸກມາ ບ່າວໂອລິກໍໄດ້ ເວລາ 5 ໂມງປາຍພີ່ນ້ອງເອີຍເນາະ. ມື້ນີ້ພີ່ນ້ອງເນາະ ເຮົາເຫັນທາງຄລິບຂອງອັນແມ່ມົດເນາະ ແມ່ມົດຫັ້ນແຫຼະ ທີ່ວ່າ ວ່າຊັ້ນວ່າຊີ້ຫັ້ນນະພີ່ນ້ອງ ວ່າອັນບໍ່ຢາກໃຫ້ລູກມາ ເພິ່ນວ່ານະ ພີ່ນ້ອງເອີຍເນາະ. ບໍ່ຢາກໃຫ້ລູກມາ ລູກຜູ້ນ້ອຍສອງຄົນຫັ້ນນະພີ່ນ້ອງເນາະ ວ່າໃຜຊິລ້ຽງ ເພິ່ນວ່ານະ ປະມານນີ້ນະພີ່ນ້ອງເນາະ. ແຕ່ວ່າອັນເຫັນຄລິບນັ້ນກໍເລີຍບໍ່ສະບາຍໃຈແດ່ພີ່ນ້ອງເນາະ. ແລ້ວກະ FC ວ່າທາງເຮົານີ້ຢາກເອົາມາພີ່ນ້ອງເນາະ ທາງເຮົາບ່າວບອດນີ້ຢາກເອົາມາ ແລ້ວກະເລື່ອງອ້າຍຂອງສາວແຕອີກພີ່ນ້ອງເນາະ. ທາງແມ່ມົດວ່າມີຜູ້ເວົ້າກັບອ້າຍຂອງສາວແຕຈັ່ງຊັ້ນຈັ່ງຊີ້ ວ່າຫາກິນເຂົ້າເຮືອນຄົນຈັ່ງຊັ້ນຈັ່ງຊີ້ ເພິ່ນຄຽດຫັ້ນນະພີ່ນ້ອງເນາະ. ທີ່ຈິງນະ ຈັກຊິຄຽດຫຍັງພີ່ນ້ອງເນາະ. ຂະໜາດມາ ຕອນມາເຮັດງານກັບອ້າຍລາວສະຕຸ ອ້າຍລາວພາເພີນຕອນນັ້ນນະ ຍັງບໍ່ໄດ້ມາຢາມລູກຈັກເທື່ອນະ. ບາດແລ້ວມາເວົ້າວ່າ ໝູ່ເວົ້າກັບລູກເພິ່ນ ບໍ່ເຂົ້າໃຈຄືກັນພີ່ນ້ອງເອີຍເນາະ. ກໍເລີຍທາງເອື້ອຍເພິ່ນຫັ້ນນະ ຢາກອອກຄລິບພີ່ນ້ອງເນາະ ເພາະວ່າໄດ້ຍິນທາງດ້ານອັນແມ່ມົດນະ ຂາເຮືອນແລ້ວນະ ກໍໃຫ້ທ້າວໂອຍນະເຂົ້າໄປຢູ່ໂລດ ເພິ່ນວ່ານະ. ທີ່ຈິງນະ ແມ່ມົດລາວບໍ່ໄດ້ມີສິດປານນັ້ນ ພໍຊິໄດ້ເວົ້າແບບນັ້ນຫັ້ນນະພີ່ນ້ອງເນາະ. ຕັ້ງແຕ່ແລກໆຫັ້ນນະ ພາກັນຂາຍເຮືອນໂຕນັ້ນນະ ທັງທີ່ທ້າວໂອຍກໍນອນໃນຫັ້ນ ກໍຍັງຂາຍຊັ້ນນະພີ່ນ້ອງເອີຍເນາະ. ຄັນວ່າຢາກແພງລູກ ຮັກແພງລູກຫັ້ນນະ ພໍ່ຈ້ອຍນະຄືຊິບໍ່ມີຄຳເວົ້າຫຍັງເນາະ ໃຫ້ແຕ່ເມຍເວົ້າຢ່າງດຽວເລີຍ ໃຫ້ແຕ່ເມຍເວົ້າແຕ່ລູກເຈົ້າຂອງ. ຕັ້ງຄຳຖາມມາອີກໄດ໋ພີ່ນ້ອງເອີຍວ່າ ມາແລ້ວໃຜຊິຮັບຜິດຊອບ? ຢູ່ກັບພໍ່ມັນແຫຼະຮັບຜິດຊອບພີ່ນ້ອງເອີຍ. ເຮັດໄດ້ຊະ ເຈົ້າໄດ້ລູກອອກມາແລ້ວ ເຈົ້າຊິບໍ່ຮັບຜິດຊອບ ມັນເປັນໄປບໍ່ໄດ້. ເຂົາມາຫຼິ້ນລະຄາວ ມາຢ້ຽມພໍ່ຢ້ຽມອ້າຍຢ້ຽມເອື້ອຍເຂົາ ເຂົາໄປຮຽນກໍແມ່ນຢູ່ດອກ. ເຈົ້າຊິວ່າໃຜຊິຮັບຜິດຊອບ ຊັ້ນຊິຢູ່ກັບພໍ່ມັນຫັ້ນແຫຼະ. ເຮັດໄດ້ຊັ້ນນະ. ນ້ອງແຕລາວກໍບໍ່ເຄີຍເວົ້າວ່າຊິເອົານ້ອງມາຈັກເທື່ອ ມາຢູ່ນຳ ລາວກໍບໍ່ກຸ້ມຕົວເອງ. ໄດ້ຍິນເອື້ອຍມົດເວົ້າປານນັ້ນລະ ປາຕິເຕີ ບ່າວລິກໍຍັງອຸກເລີຍເນາະ. ລາວເວົ້າຄ້າຍໆວ່າຄືທີມງານບ່າວລິນີ້ຢາກເອົາມາເນາະ. ທາງເອື້ອຍຈູລີເພິ່ນກໍເລີຍຢາກອອກຄລິບ ຢາກອອກອະທິບາຍຕົວນີ້ ແລ້ວກໍຢາກເວົ້າແດ່ຈັກໜ້ອຍລະພີ່ນ້ອງ. ລາວກໍບໍ່ສະບາຍໃຈ ລາວກໍຫຶນແທນວ່າຊັ້ນຊະ ຫຶນແທນ. ດຽວບ່າວລິຊິໃຫ້ລາວອອກຄລິບ ໃຫ້ເພິ່ນອອກຄລິບນຳ ບ່າວລິ ຜູ້ໃຫຍ່ເພິ່ນ. ໂອເຄ. ລັກບໍ່ທັນຮັບ ພີ່ນ້ອງເອີຍເນາະ ເພາະວ່າອັນເອື້ອຍເພິ່ນແຊັດມາຫາບ່າວໂອລິວ່າ ເອື້ອຍອອກຄລິບນຳກໍໄດ້ ເພິ່ນວ່ານາ ເພາະວ່າເອື້ອຍເພິ່ນກໍຢາກເວົ້າແດ່ໜ້ອຍໜຶ່ງ ຢາກເວົ້າອັນນັ້ນ ປະເດັນຕ່າງໆຫັ້ນລະ ເພາະວ່າຈັກອີ່ສັງ ເລື່ອງລາວມາຕົວະມາຕຽບໄປເບິດ ພີ່ນ້ອງເອີຍເນາະ ທັງທີ່ເຮົາບໍ່ໄດ້ຖ່າຍດຣາມາເລີຍ ຕອນນີ້ບໍ່ໄດ້ມີດຣາມາເລີຍ ລະແມ່ມົດນະ ຈະໄປເວົ້າເລື່ອງບໍ່ໄດ້ ກ່ຽວກັບນ້ອງຕິກນ້ອງມິກເນາະ ເວົ້າຈັ່ງຊັ້ນຈັ່ງຊີ້ຫຼາຍຢ່າງຫັ້ນນະ ມັນບໍ່ຖືກບໍ່ຕ້ອງແລ້ວ ເວົ້າໄປນະ ພີ່ນ້ອງເອີຍເນາະ ແນວໃດກໍລູກ ລູກຜົວກໍລູກຕົວເອງຄືກັນນັ້ນແຫຼະ ຊິບໍ່ແພງຈັກປີມັນເປັນໄປບໍ່ໄດ້ໃດ ຊິຫ້າມຢ່າງດຽວເລີຍນະ ພີ່ນ້ອງເອີຍເນາະ. ບໍ່ມີໃຜ ເຂົາມາຢາມລະຄາວກໍບໍ່ມີໃຜດອກ ຊິອັນວ່າຈັ່ງຊັ້ນ ແບບວ່າຂັດຂວາງທຸກຢ່າງເພື່ອບໍ່ໃຫ້ລູກອັນມາ ວ່າຊັ້ນຊະ ມັນບໍ່ຄັກ. ດຽວບ່າວໂອລິຊິເປີດຄລິບໃຫ້ເບິ່ງເນາະ ດຽວເພິ່ນໂທມານະ. ໂອເຄ ເອື້ອຍ ສະບາຍດີ. ສະບາຍດີ. ໂດຍ. ເປັນຈັ່ງໃດ? ໂດຍ ໂດຍ. ດຣາມາຂຶ້ນມາຈົນໄດ້ຫັ້ນນະເອື້ອຍ ຈັກເປັນຈັ່ງໃດ ຈັ່ງເປັນຈັ່ງຊັ້ນ. ແມ່ນ ອັນເລື່ອງຂອງເດັກນ້ອຍຢາກມາຫັ້ນນະ ເປັນຫຍັງສົມມຸດຈັ່ງວ່າແຕ່ ຫຼືວ່າຜູ້ໃຫຍ່ ຫຼືວ່າໂອລິກັບບອສຢາກເອົາເດັກນ້ອຍມາ ມັນບໍ່ໄດ້ກ່ຽວກັບພວກເຈົ້າ ພວກເຈົ້າບໍ່ໄດ້ວ່າພວກເຈົ້າຢາກເອົາມາ ມີແຕ່ເດັກນ້ອຍເຂົາໂທມາເນາະ ເຂົາໂທມາແຕ່ລະມື້ ເຂົາພັກໂຮງຮຽນ ແລ້ວເຂົາໂທມາ ແລ້ວເຂົາວ່າເຂົາຢາກມາຫຼິ້ນ ມາຫຼິ້ນບ້ານເນາະ ເດັກນ້ອຍ ບໍ່ແມ່ນແຕ່ວ່າ ແຕ່ເອື້ອຍກໍບໍ່ເຂົ້າໃຈວ່າມຸດນີ້ເວົ້າຈັ່ງໃດ ສະມຸດນີ້ເວົ້າຈັ່ງໃດ. ກໍຄືອັນ ຄວາມໝາຍລາວນະ ປະມານວ່າໝູ່ຢາກເອົາມາ ແລະຢ້ານເປັນພາລະລາວເອງຫັ້ນນະ ຕາມເຮົາຟັງຄລິບ. ເອື້ອຍກໍເຫັນຈັ່ງຊັ້ນລະ ວ່າຢ້ານເປັນພາລະຂອງລາວ ຄັນເອົາມາເຮືອນລາວກັບເຮືອນບ່າວຈ່ອຍ. ເອົ້າ ລູກບ່າວຈ່ອຍກໍບໍ່ແມ່ນພາລະຂອງລາວບໍ່ຊັ້ນ? ລູກບ່າວຈ່ອຍບໍ່ແມ່ນພາລະຂອງບ່າວຈ່ອຍບໍ່ຊັ້ນ? ບໍ່ເຂົ້າໃຈເລີຍໂຕນີ້ເນາະ ເພາະວ່າເຂົາກໍຊິມາຢ້ຽມມາຢາມຊື່ໆຫັ້ນນະ ກໍຈະໄປເວົ້າຂັດຂວາງເຂົາປານນັ້ນ ໂດຍທີ່ບໍ່ຄິດເຫັນໃຈເຂົາ. ເຂົາຢາກມາຊື່ໆ ເຂົາຢາກມາຫຼິ້ນຊື່ໆ ເຂົາພັກໂຮງຮຽນ ເຂົາຢາກມາຫຼິ້ນຊື່ໆ ບໍ່ແມ່ນເຂົາຊິມາຢູ່. ຈັກຈັ່ງໃດເນາະ. ຈັ່ງວ່າ ແລ້ວກະມາລາມໄປເບິດວ່າແຕ່ຢາກເອົາມາ ວ່າພວກເຈົ້າຢາກເອົາມາ. ເດັກນ້ອຍເຂົາໂທມາຫາ ບໍ່ແມ່ນພວກເຈົ້າໂທໄປຫາເຂົາ. ເວົ້າເລື່ອງຢາກເອົາມານີ້ ທາງເຮົາແຮ່ງ ຖ້ານ້ອງເພິ່ນໄປຮຽນໄປຫຍັງລະ ຢູ່ສຸກສະບາຍ ໃຜຊິຢາກເອົາມາ? ເຮົາບໍ່ໄດ້ແມ່ນຍາດພີ່ນ້ອງເຂົາເຈົ້າເນາະ. ມັນບໍ່ໄດ້ກ່ຽວກັນ ເຮົາບໍ່ໄດ້ກ່ຽວກັນຢູ່ແລ້ວໂຕນີ້ນະ. ລະທາງ ຕາມຟັງຄລິບນີ້ ທາງເອື້ອຍມົດ ຈັກວ່າໃດລະ ລາວກະຄິດວ່າທາງນີ້ຢາກເອົາມາ ແລ້ວຢ້ານບໍ່ມີຜູ້ລ້ຽງ ເພິ່ນວ່ານາ. ຢ້ານແບບວ່າມັນໄປຫຍຸ້ງເພິ່ນ ຢ້ານແບບບໍ່ມີຜູ້ລ້ຽງ ແລ້ວກະຊິເອົາໄປຖິ້ມໄວ້ນຳເພິ່ນ ລະຊິເປັນພາລະຂອງເພິ່ນ. ເອົາ ຈັ່ງໃດມັນກະເປັນພາລະຂອງເຈົ້າຢູ່ແລ້ວ ເພາະວ່າມັນເປັນລູກຜົວເຈົ້າ. ມັນບໍ່ແມ່ນພາລະຂອງໃຜ ພາລະຂອງເຈົ້າກັບຂອງຜົວເຈົ້າ. ຄັນຊັ້ນ ຜົວເຈົ້າຊິເຮັດອອກມາເຮັດຫຍັງ ຄັນບໍ່ຢາກເບິ່ງລູກ? ເຈົ້າຊິເອົາໄປຖິ້ມໄວ້ນຳຜູ້ນັ້ນຜູ້ນີ້ ກະໂອເຄ ເຂົາເຈົ້າກະຮັບເອົາ ເຂົາເຈົ້າກະເອົາສົ່ງເຂົ້າໂຮງຮຽນແມ່ນບໍ່? ບາດເຂົາພັກໂຮງຮຽນ ເຂົາຢາກມາຫຼິ້ນນີ້ລະ ຊິເປັນພາລະໃຜລະບາດນີ້? ແລ້ວກະລາວວ່າຜູ້ນັ້ນຜູ້ນີ້ຢາກເອົາມາ ຊິລ້ຽງບໍ່? ຊິສົ່ງເງິນລ້ຽງບໍ່? ຄັນລາວເວົ້າໃສ່ພວກເອື້ອຍນີ້ ເອື້ອຍກັບແມ່ນີ້ສົ່ງເງິນໄດ້ ລ້ຽງໄດ້ ເດັກນ້ອຍລ້ຳສອງຄົນ ເປັນຫຍັງຈັ່ງຊິລ້ຽງບໍ່ໄດ້? ລ້ຽງຈົນຮອດເຂົາອາຍຸ 18 ປີກໍລ້ຽງໄດ້ນະ. ຕັ້ງແຕ່ເຮືອນນີ້ກໍຍັງເຮັດໃຫ້ເຂົາຢູ່ເປັນຫຼັງ ກໍຍັງເຮັດໄດ້. ເວົ້າ ເຈົ້າຫັ້ນເປັນພໍ່ຫັ້ນ ເຈົ້າລ້ຽງໄດ້ບໍ່ ລູກເຈົ້າເອງຫັ້ນ? ກໍຄືເວົ້າຄວາມງ່າຍໆ ສົມມຸດວ່າເຮົາແປຖືກຕົວ ກໍຄືທາງອັນ ເອື້ອຍມົດນີ້ລາວຢາກຕັດບັນຫາ ແລະ ບໍ່ຢາກສົນນຳລູກນຳເຕົ້າທາງພໍ່ຈ່ອຍນະ. ແມ່ນ ຂໍແຕ່ລູກລາວ ລາວກໍຍັງບໍ່ຢາກສົນນຳແລ້ວ ລູກລາວເອງຜູ້ດຽວຫັ້ນນະ ລາວກໍຍັງບໍ່ຢາກສົນນຳລະ ຂະຍ້ອນຊິໃຫ້ມາສົນນຳລູກພໍ່ຈ່ອຍ ປານນັ້ນເວົ້າຄືວ່າອັນຮັກເຂົາ ວ່າເປັນຫ່ວງເຂົາ ວ່າເປັນຫ່ວງບ່າວໂອ ອ້າວ ຄືລາວເວົ້າໃຫ້ບ່າວໂອແມ່ນບໍ່ ວ່າພວກເຮົານີ້ເວົ້າວ່າບ່າວໂອນີ້ມາເລາະຫາກິນ ຫາຢາກບໍ່ ລາວຕຳໜິພວກເຈົ້າ ແລ້ວກໍເວົ້າໃຫ້ປ້າແກ້ວ ວ່າປ້າແກ້ວນີ້ເວົ້າບໍ່ມ່ວນນຳບ່າວໂອ ບໍ່ ປ້າແກ້ວລາວບໍ່ໄດ້ເວົ້າຫຍັງມາ ລາວກໍຫາເຂົ້າຫານ້ຳໃຫ້ກິນ ຈະໃຫ້ລາວດີປານໃດອີກ? ລາວ ເພິ່ນ ເຮົາໄດ້ຍິນຢູ່ ອັນໃນຄລິບອ້າຍມົດລາວວ່າ ອັນໄປກິນເຂົ້າຊ່ຳນັ້ນກໍເວົ້າ ມັນບໍ່ແມ່ນ ມື້ທຳອິດທີ່ລາວມານະ ເຮົາຫາໄຂ່ມີໜ່ວຍດຽວ ເຮົາກໍຍັງຈົກມາໃຫ້ລາວກິນ ເຮົາວ່າຊິໄປກິນກັບເຂົ້ານະ ເຮົາອີ່ໂຕນລາວ ແມ່ນ ລະ ແມ່ນ ລາວເປັນຫຍັງຈັ່ງ ລາວຈັ່ງວ່າຈັ່ງຊັ້ນຫັ້ນນະ ທັງທີ່ຕອນລາວມານະ ຕອນລາວມາເຮັດວຽກນຳອ້າຍລາວພາເພີນຫັ້ນເດ້ ມາຂຸດລາວຫົວນະ ເຂົາກໍບໍ່ໄດ້ມາຈອບບ່າວໂອຍເລີຍເດ້ ບໍ່ຈອບນະ ເພາະວ່າເຮົາຖາມບ່າວໂອຍແລ້ວວ່າ ພໍ່ແມ່ມາຈອບຢູ່ບໍ່ ບໍ່ ລາວວ່າ ກໍຍັງບໍ່ເຫັນວ່າມາຈອບລະ ຄັນວ່າເປັນຫ່ວງບ່າວໂອ ອັນ ບ່າວໂອຍ ເພິ່ນວ່າເພິ່ນບໍ່ພໍໃຈຄົນເວົ້າໃຫ້ບ່າວໂອ ຄືບໍ່ມາເບິ່ງລູກລະ? ຕ້ອງເວົ້າວ່າບ່າວໂອຍເອື້ອຍ ໂອຍບໍ ໂອ ໂອຍ ແມ່ນ ແລ້ວກະ ຄັນເປັນຫ່ວງແທ້ໆຫັ້ນ ຂາຍເຮັດຫຍັງດິນຫັ້ນ ດິນບ່າວໂອຍລາວນອນຢູ່ຫັ້ນ ລາວຢູ່ຫັ້ນ ລູກໂຕເອງຢູ່ຫັ້ນ ຂາຍເຮັດຫຍັງ? ບໍ່ຄິດບໍວ່າລູກຊິໄປຢູ່ໃສ ບາດເຈົ້າຂາຍແລ້ວລະ? ກະຈັ່ງຊີ້ແຫຼະ ບາດເຈົ້າຂາຍແລ້ວກະຈັ່ງຊີ້ແຫຼະ ຄັນເຂົາເຕະອອກ ລູກເຈົ້າຊິໄປຢູ່ໃສບາດນີ້? ກະຍ່າງລອດແຖວບ້ານຢູ່ຫັ້ນແຫຼະ ລູກເຈົ້າກະເປັນພາລະຂອງເຈົ້າ ຊິເປັນພາລະຂອງອັນຄົນໃນບ້ານຫວາ? ແຕ່ວ່າຄົນໃນບ້ານເຂົາເຈົ້າກະໃຈດີ ເຂົາເຈົ້າກະໃຫ້ກິນ ໃຫ້ກິນເຂົ້າ ໃຫ້ກິນນ້ຳ ລະບາດນີ້ພໍ່ແມ່ເດ້ລະບາດນີ້ ຄືບໍ່ມາຮັບຜິດຊອບຂອງລູກ? ພໍ່ແມ່ພັດວ່າຕັດ ເວົ້າຕັດຢ່າງດຽວເນາະ ເວົ້າຕັດ ເວົ້າຕັດຢ່າງດຽວ ບາດມາຕຳໜິ ມາຕຳໜິໝູ່ ວ່າໝູ່ບໍ່ໃຫ້ບ່າວໂອ ບ່າວໂອຍບໍ? ບ່າວໂອຍ ອັນ ກິນເຂົ້າກິນນ້ຳນຳ ເປັນຫຍັງຈັ່ງຊິບໍ່ໃຫ້ກິນເຂົ້າ? ເວົ້າງ່າຍໆ ພວກເຈົ້າຫາເຂົ້າຫານ້ຳໃຫ້ກິນ ເວົ້າງ່າຍ ການເລາະກິນເຂົ້າເຮືອນຄົນນີ້ ທັງທີ່ເຈົ້າຂອງ 24 25 ປີແລ້ວນີ້ ມັນກະບໍ່ໂອເຄປານໃດ ກະໝູ່ກະເວົ້າແດ່ ກະຍອມຮັບຫັ້ນແຫຼະ ເຮັດໄດ້ຊັ້ນ. ໝູ່ເວົ້າເຈົ້າກໍຕ້ອງຍອມຮັບ ເພາະວ່າມັນເປັນແທ້ ເຈົ້າ 24 25 ປີລະ ເຈົ້າໄປຫາເຮັດລາເຮັດການ ຊື້ເຂົ້າມາໂຫຼໜຶ່ງ ມາໜຶ້ງເຂົ້າໜຶ້ງນ້ຳກິນແມ່ນບໍ່? ກໍບໍ່ມີໃຜເວົ້າໃຫ້ເຈົ້າ ເຈົ້າໄປຫາມາກິນເອງເຈົ້າ ອັນນີ້ເຈົ້າໄປເລາະຫາຂໍກິນເຂົ້ານຳໝູ່ ເຈົ້າກໍ 24 25 ປີລະ ບາດນີ້ຄັນພໍ່ແມ່ບໍ່ເຕັມໃຈລະ ພໍ່ແມ່ເອົາໄປລ້ຽງນຳລະ ເອົາໄປຢູ່ນຳ ໜຶ້ງເຂົ້າໜຶ້ງນ້ຳໃຫ້ມັນກິນແຕ່ລະມື້ ຄັນພໍ່ແມ່ວ່າຊາວບ້ານເວົ້າໃຫ້. ທາງດ້ານບາງ ໄດ້ຍິນເອື້ອຍມົດລາວວ່າ ທາງເຮືອນຊານຄັນມັນແລ້ວກໍໃຫ້ບ່າວໂອຍເຂົ້າໄປຢູ່ ເພິ່ນວ່ານະ. ລາວມີສິດຫຍັງຊິມາສັ່ງໃຫ້ຄົນເຂົ້າໄປຢູ່? ບ່າວໂອລາວກິນຢາມາ ເອື້ອຍບໍ່ໃຫ້ຢູ່ ລະແມ່ກໍບໍ່ໃຫ້ຢູ່ອີກ. ເພາະວ່າເລື່ອງ ຄັນແມ່ນວ່າ ໂດຍ ເລື່ອງນີ້ເຮົາໄດ້ປຶກສາກັນແລ້ວເນາະເອື້ອຍ ໂຕນີ້ ໄດ້ປຶກສາກັນແລ້ວເລື່ອງນີ້ນະ ກໍວ່າຊິໄປຊື້ຢູ່ດິນໂຕຂອງເຈົ້າ ລະບໍ່ໄດ້ຊື້ດິນເກົ່າເຂົາຫັ້ນ ກໍຍ້ອນບ່າວໂອ ບ່າວໂອນີ້ແຫຼະ ບ່າວໂອຍນີ້ແຫຼະ ເພາະວ່າມັນກິນຢາມາ ລະຢ້ານມັນນີ້ຊິມາຕີນ້ອງມັນ ຫຼືວ່າມາວົນນ້ອງມັນ ບາດມັນຫິວມາ ມັນມາຂໍເງິນນ້ອງມັນ ນ້ອງມັນບໍ່ມີ ຊິເຮັດຈັ່ງໃດລະບາດນີ້? ຜິດກັນອີກແມ່ນບໍ່? ຄືຕະກີ້ຫັ້ນແຫຼະ ມັນກະຊິມີເລື່ອງອີກ. ຄັນລາວຢາກໃຫ້ບ່າວໂອຍນະໄປຢູ່ຫັ້ນ ໃຫ້ລາວເອົາໄປຢູ່ນຳລາວ ຊິໃຫ້ມາຢູ່ຫຍັງເຮືອນແຕ່ ເຮືອນອັນຕິກເຮືອນມິກ. ເວົ້າງ່າຍໆຊະ ຖ້າຍັງທຳພຶດຕິກຳແບບນັ້ນແຫຼະ ຈັກແລ້ວ ຄັນຊິໄປປັບຕົວໂຕເອງ ແລະ ເລີກທຸກຢ່າງ ແລະ ເປັນຄົນດີ ຫາຈັກງານເຮັດ ມາພັກມາເຊົາແບບນັ້ນນະ ໄດ້ຢູ່ດອກ ຄັນຮູ້ຈັກອັນເປັນຄົນດີວ່າຊັ້ນຊະເນາະເອື້ອຍ ປ່ຽນແປງຕົວເອງ ແມ່ນ ທຸກຢ່າງນະ. ແມ່ນ ຄືເອື້ອຍກັບແມ່ເວົ້າຈັ່ງຊີ້ເດີ ເລື່ອງບ່າວໂອ ບ່າວໂອຍບໍ ບ່າວໂອຍ ເວົ້າຈັ່ງຊີ້ ຄັນລາວຢາກມາຢູ່ນຳແຕ່ນີ້ ບ່າວຈ່ອຍນີ້ຕ້ອງມາ ເອົາລູກລາວນີ້ໄປບຳບັດຈັກ 6 ເດືອນ ອອກມາເປັນຄົນດີ ແລ້ວຈັ່ງມາຢູ່ນຳແຕ່ໄດ້. ຄືນາງ ຄັນບໍ່ມີເງິນ ຄືນາງໃບເນາະ ຄືນາງໃບ ຄັນບໍ່ມີເງິນສົ່ງລູກໄປ ເອື້ອຍກັບແມ່ຈ່າຍໃຫ້ໄດ້ ເງິນ 3 ລ້ານຫັ້ນ 6 ເດືອນຫັ້ນ ຈ່າຍໃຫ້ໄດ້. ຄັນເຈົ້າຊິຮັບຜິດຊອບລູກເຈົ້າ ແລ້ວເຈົ້າມາເອົາລູກເຈົ້ານີ້ໄປບຳບັດ ເຈົ້າຊິເວົ້າແຕ່ປາກວ່າເຈົ້ານີ້ບໍ່ພໍໃຈຜູ້ນັ້ນຜູ້ນີ້ເວົ້າໃຫ້ ເຈົ້າມາຮັບຜິດຊອບແມ້ລູກເຈົ້າເອງ ບໍ່ແມ່ນລູກຄົນອື່ນ ບໍ່ແມ່ນລູກຊາວບ້ານ. ແລ້ວເຈົ້າຊິມາຖິ້ມໃຫ້ແຕ່ ມັນກໍເປັນໄປບໍ່ໄດ້ອີກ. ບໍ່ແມ່ນ ເຮົາກໍເບິ່ງຄລິບ ມັນກໍເບິ່ງບໍ່ໄດ້ຈົບດອກ ແຕ່ວ່າບາງຄັ້ງບາງຄາວ ເອື້ອຍມົດລາວກໍບໍ່ສົມຄວນຊິອອກມາອອກຄລິບເວົ້າຈັ່ງຊັ້ນຈັ່ງຊີ້ໃສ່ຜູ້ທີ່ໃຫ້ເຂົ້າກິນເນາະ ເພາະວ່າໝູ່ເອົາເຂົ້າໃຫ້ໝູ່ເຈົ້າກິນ ແລ້ວເຈົ້າຊິມາຕຳໜິໝູ່ຈັ່ງໃດ ເຈົ້າບໍ່ໄດ້ກຸ້ມລູກກຸ້ມເຕົ້າ. ແມ່ນ ເຈົ້າຊິມາຕຳໜິໝູ່ຈັ່ງໃດ ລູກເຈົ້າເອງ ເຈົ້າເອົາພໍ່ເຂົາກໍແຕ່ວ່າລູກເຈົ້າ ລູກພໍ່ ລູກຜົວເຈົ້າ ມັນກໍເປັນພາລະຂອງເຈົ້າ ມັນກໍເປັນຄວາມຮັບຜິດຊອບຂອງເຈົ້າ ມັນບໍ່ແມ່ນຄວາມຮັບຜິດຊອບຂອງຄົນອື່ນ ບໍ່ແມ່ນຄວາມຮັບຜິດຊອບຂອງເອື້ອຍກັບແມ່ ບໍ່ແມ່ນຄວາມຮັບຜິດຊອບຂອງເຈົ້າກັບບ່າວບອສ. ແຕ່ວ່າລູກລາວມາ ຍ່າງມາ ພວກເຈົ້າເຫັນວ່າມັນຫິວ ພວກເຈົ້າກໍຫາເຂົ້າຫານ້ຳໃຫ້ມັນກິນ ປ້າແກ້ວລາວກໍຫາເຂົ້າຫານ້ຳໃຫ້ມັນກິນ ເຈົ້າຊິມາເວົ້າໃຫ້ເຮັດຫຍັງບາດນີ້? ຄັນເຈົ້າບໍ່ພໍໃຈ ເຈົ້າກໍມາຮັບເອົາລູກເຈົ້າໄປຢູ່ນຳ. ຄືປ້າແກ້ວລາວບັດທຸກຍາກຢູ່ແລ້ວ ລະຊິທ່ຽວມາກິນເຂົ້າເຮືອນລາວ ມັນກໍບໍ່ເປັນແມ່ນບໍ່? ມັນບໍ່ຖືກ. ແມ່ນ ແມ່ນ ແມ່ນໃຜກໍທຸກຍາກຢູ່ນາ ຢູ່ບ້ານໂຕນັ້ນ ເພາະວ່າເຂົາເຈົ້າຫັ້ນຫາເຂົ້າຫານ້ຳກິນແຕ່ລະມື້ ເຂົາເຈົ້າບໍ່ມີນາແມ່ນບໍ່? ຄືເອື້ອຍນາງ ເອື້ອຍນາງລາວກໍໃຫ້ຢູ່ຫັ້ນກໍດີລະ ລາວໃຫ້ຢູ່ຫັ້ນນະ ເພາະວ່າເຈົ້າຂາຍດິນໂຕນັ້ນ. ຫາຜູ້ດີຊ່ຳລາວຍາກແລ້ວໄດ໋ເອື້ອຍ. ຍາກ ເພາະວ່າລາວໃຫ້ເຈົ້າຢູ່ຫັ້ນ ລາວຢາກໄລ່ເຈົ້າໜີ ລາວຢາກໄລ່ລູກເຈົ້າໜີ ລາວກໍຍັງບໍ່ໄລ່ນະ ກໍຍ້ອນລາວເປັນຄົນດີ ລາວອີ່ໂຕນຫັ້ນແຫຼະ. ທີ່ຈິງນັ້ນ ປົກກະຕິນະ ຖ້າສົມມຸດວ່າລາວບໍ່ໃຈດີເນາະ ເອື້ອຍນາງເນາະ ຖ້າເປັນ ເວົ້າງ່າຍໆຊະ ຖ້າເປັນເຮົາເອງນີ້ນະ ເຮົາບໍ່ກ້າເຮົາໃຫ້ຢູ່ຊ້ຳ ເວົ້າຄວາມຊື່ຊົນ ໃນເມື່ອລາວພັດມີລູກສາວສອງຄົນ ຍັງເດັກນ້ອຍກຳລັງເປັນສາວແລ້ວ ບ່າວໂອຍລາວກຳລັງເປັນຜູ້ບ່າວແລ້ວ ເປັນຄົນພຶດຕິກຳແບບນັ້ນອີກ ຊິໃຫ້ມາຢູ່ໃນຮົ້ວດຽວກັນໃກ້ກັນ ຖ້າເປັນເຮົາເຈົ້າຂ້ອຍນີ້ ຈັກຊິໃຫ້ຢູ່ໄດ້ຫຼືບໍ່ນະ. ແມ່ນ ອັນຕະລາຍ. ແມ່ນ ແມ່ນ ເອື້ອຍນາງລາວກໍເຮັດຖືກລະ ລາວເຮັດຖືກລະ ລາວຢູ່ກັບລາວ ຫາເງິນມາຊື້ເຂົ້າລ້ຽງລູກລາວສອງຄົນ ເຈົ້າຊິໄປວົນລາວເຮັດຫຍັງ? ລາວກໍເປັນຜູ້ຍິງຜູ້ດຽວ ຜົວລາວກໍບໍ່ມີແມ່ນບໍ່? ເຈົ້າຊິໄປຕຳໜິລາວກໍບໍ່ໄດ້ອີກ ແລ້ວເຈົ້າຊິເອົາຖິ້ມລູກເຈົ້າໃຫ້ລາວຮັບຜິດຊອບກໍບໍ່ເປັນອີກ. ລູກເຈົ້າ ເຈົ້າກໍຕ້ອງຮັບຜິດຊອບເອງແໝ ເຈົ້າເຮັດອອກມາລະ. ລະບໍ່ຈ່ອຍນະ ລາວເປັນຫຍັງລາວຄືບໍ່ເວົ້າ? ລູກລາວສີ່ຫ້າຄົນຫັ້ນ ລາວຄືບໍ່ເວົ້າ ບໍ່ເວົ້າຈັກ ບໍ່ເວົ້າຫຍັງ ປ່ອຍໃຫ້ແຕ່ເມຍເວົ້າ. ຄຳນັ້ນເອົາໄປຝາກໄວ້ນຳເມຍບໍ່? ໄປເອົາຄືນຕົວະ. ໂອ້ຍ ຄັນແຂ້ວ ເຫັນຄລິບແລ້ວກໍຄັນແຂ້ວ. ອໍ ຄືເອື້ອຍລະ ມັນ ຄືເອື້ອຍຢາກເວົ້ານີ້ກໍຄື ອັນເອື້ອຍມົດລາວບໍ່ມີສິດຊິເວົ້າວ່າຜູ້ນັ້ນຜູ້ນີ້ເຂົ້າໄປຢູ່ເຮືອນໄດ້ຫັ້ນນະ ເພາະວ່າ ແມ່ນ ມັນແລ້ວແຕ່ພຶດຕິກຳຂອງເຂົາ ເພາະວ່າບໍ່ແມ່ນ ແມ່ນ ເຂົາຊິແລ້ວລະນັ້ນເນາະ. ແມ່ນ ບໍ່ແມ່ນແລ້ວລະ ເຈົ້າຊິຢາກໃຫ້ໃຜໄປຢູ່ກໍຢູ່ໄດ້ ໂນ ມັນເປັນໄປຈັ່ງຊັ້ນບໍ່ໄດ້. ແຕ່ມັນເປັນເຮືອນຂອງເດັກນ້ອຍຜູ້ຍິງສີ່ຄົນ ມັນເປັນເຮືອນເຂົາ ບໍ່ມີໃຜມີສິດໃຫ້ຜູ້ນັ້ນຜູ້ນີ້ໄປຢູ່ໄດ້ອີກ ບໍ່ມີໃຜມີສິດໄລ່ເດັກນ້ອຍສີ່ຄົນນີ້ອອກໄດ້ອີກ ມັນເປັນເຮືອນຂອງເຂົາ. ຄັນບໍ່ນອກວ່າເອື້ອຍກັບແມ່ ຄັນເຂົາເຮັດຫຍັງແບບວ່າຮຸນແຮງທີ່ສຸດຫັ້ນນະ ຄັນແຕ່ວ່າມັນເປັນເຮືອນຂອງເດັກນ້ອຍສີ່ຄົນ ພໍ່ແມ່ເຈົ້າຊິໄປໄລ່ລູກໜີອີກກໍບໍ່ໄດ້ອີກ ແລ້ວເຈົ້າຊິໃຫ້ລູກຊາຍທີ່ວ່າຕິດຢາ ເຂົ້າໄປຢູ່ໂລດ ກໍເປັນໄປບໍ່ໄດ້ອີກ. ເຈົ້າຊິວ່າຜູ້ນັ້ນຜູ້ນີ້ໄປຢູ່ໂລດບໍ່ໄດ້. ຄັນເຮົາເຫັນວ່າ ມັນເປັນຄົນດີ ໄປລ້າໄປການຈັ່ງຊັ້ນ ຫາເງິນຫາຄຳມາແມ່ນບໍ່? ຖ້າເຮົາເຫັນວ່າມັນບໍ່ມີບ່ອນຢູ່ ເພາະວ່າພໍ່ເອົາຂາຍດິນຂາຍເຮືອນແລ້ວ ເປັນຫຍັງເຮົາຈັ່ງຊິໃຫ້ຢູ່ບໍ່ໄດ້ແມ່ນບໍ່? ອັນນີ້ເຮົາເຫັນມັນເປັນຈັ່ງຊັ້ນແລ້ວ ເຮົາຈັ່ງບໍ່ຢາກໃຫ້ຢູ່ ເພາະວ່າມັນຊິມາຍາກນ້ອງຫັ້ນແຫຼະ. ວ່າຢ້ານ ເວົ້າງ່າຍໆ ຖ້າຄົນຈັ່ງຊັ້ນລະ ມັນເປັນໄພຕໍ່ໝູ່. ແມ່ນ ແມ່ນ ເຮົາກໍຕ້ອງປົກເດັກນ້ອຍຄືກັນ. ຄັນຕິກກັບມິກຫັ້ນນະ ອີ່ໂຕນເຂົາ ເຂົາຢາກມາບ້ານເຂົາເນາະ ເດັກນ້ອຍຊິຮູ້ຈັ່ງໃດ ເຂົາຢາກມາບ້ານເຂົານະ ລ້ຽງໄດ້ ເດັກນ້ອຍສອງຄົນເທົ່ານັ້ນ ເປັນຫຍັງຈັ່ງຊິລ້ຽງບໍ່ໄດ້? ສົ່ງເງິນໄປລ້ຽງກໍໄດ້. ມີແຕ່ວ່າເຮືອນມັນບໍ່ທັນແລ້ວ ແລ້ວກະຄັນມາກະຊິໄດ້ມາວົນ ມາເປັນພາລະຂອງປ້າແກ້ວ ກະບໍ່ຢາກໃຫ້ເຂົາມາຫັ້ນນາ. ໃນເມື່ອກໍເຂົ້າໃຈຢູ່ແລ້ວວ່າພໍ່ຈ້ອຍນີ້ ລາວໜ້າຈະບໍ່ມີຄວາມຮັບຜິດຊອບດອກ ຈັ່ງໃຫ້ເມຍອອກມາເວົ້າຈັ່ງຊັ້ນຫັ້ນນະ ຄືຕັດບັນຫາທຸກຢ່າງໂດຍບໍ່ຢາກຮັບຜິດຊອບລູກເຈົ້າຂອງເລີຍ. ແມ່ນ ລາວບໍ່ຢາກຮັບຜິດຊອບລູກລາວນະ. ລາວແບບວ່າບໍ່ຢາກຮັບຜິດຊອບຈັກດີ້ ແຕ່ວ່າລູກເຈົ້າ ເຈົ້າກໍຕ້ອງຮັບຜິດຊອບ ເຈົ້າຊິມາຖິ້ມໃຫ້ໃຜ? ເຈົ້າຊິມາຖິ້ມໃຫ້ໃຜລູກເຈົ້າ? ພໍ່ຕູ້ຜູ້ເຂົາຢູ່ນຳຢູ່ເມືອງໄທຫັ້ນ ແມ່ນບໍ່? ລາວຫູໜວກ ຄັນວ່າລາວຫູໜວກ ເມຍລາວຕາບອດ ລາວກໍຍັງເບິ່ງ ຍັງເອົາ ຍັງຮັກ ຍັງແພງ ຍັງສົ່ງໄປໂຮງຮຽນອີກ. ບາດເຂົາພັກກະເອົາເຂົາມາ ພໍໃຫ້ລາວພັກຜ່ອນແດ່ຕົວະ ລູກໂຕເອງ. ອັນນີ້ກໍບໍ່ແມ່ນເລື່ອງຂອງເອື້ອຍດອກ ເລື່ອງຂອງພໍ່ແມ່ລູກເຂົາດອກ ອັນນີ້ນະ. ຄັນແຕ່ວ່າຊິມາເວົ້າໃຫ້ພວກເອື້ອຍ ຊິມາເວົ້າໃຫ້ໂອລີ ຊິມາເວົ້າໃຫ້ບອສບໍ່ໄດ້ ຊິມາລາມໃສ່ພວກເຈົ້າບໍ່ໄດ້. ໃນເມື່ອລາວວ່າຊຸມເຮົາຢາກເອົາມາເນາະ ທີ່ຈິງມັນບໍ່ກ່ຽວດອກກັບຊຸມເຮົານະ ເພາະວ່າເຮົາກໍຢູ່ເຮືອນເຮົາ ເຮົາຊິຄິດຢາກເອົາມາເຮັດຫຍັງ? ໃນເມື່ອເຂົາໂທມາແລ້ວຢາກຂໍເວົ້ານຳເອື້ອຍເຂົາ ແລ້ວວ່າເຂົາວ່າຢາກມາຫຼິ້ນບ້ານ ມາຢ້ຽມອ້າຍຢ້ຽມເອື້ອຍ ຢ້ຽມອັນພໍ່ຢ້ຽມແມ່ນີ້ແຫຼະ ຕາມອັນນັ້ນເຂົາກໍຢ້ຽມໝູ່ຢ້ຽມຄູ່ເຂົາ ໃນຍາມຊ່ວງໜຶ່ງຕອນພັກເທີມ ຖ້າເປັນໄປໄດ້ແລ້ວ ແຕ່ວ່າທາງແມ່ມົດວ່າບໍ່ໃຫ້ມາຢ່າງດຽວ ຢ້ານເປັນພາລະຊັ້ນຊີ້ນະ ມັນບໍ່ຄືຫັ້ນນະ ພໍ່ແມ່ຊິເວົ້າຈັ່ງຊັ້ນນະ ພາລະແບບໃດ ກໍຕ້ອງເວົ້າທາງອອກທີ່ດີທີ່ສຸດ ກໍເວົ້າດີໆກໍໄດ້ ເວົ້າກັບພໍ່ແມ່ ເວົ້າດີໆກໍໄດ້ ແມ່ນ ເນາະ. ຄັນວ່າຊັ້ນກໍ ຄັນລູກຢາກມາອີ່ຫຼີກໍມາໂລດ ມາ ບໍ່ມີຫຍັງກິນກໍຫາເຂົ້າ ໂອ ຫາປາຫາອັນນີ້ແຫຼະກິນແຕ່ລະມື້ແມ່ນບໍ່? ກໍເວົ້າໄປຕົວະລູກໂຕເອງເນາະ. ອັນນີ້ ແລ້ວກະຄັນເວົ້າຈັ່ງຊັ້ນກະຊິມີຄົນຊ່ອຍຢູ່ ຊິມີຄົນສົ່ງເຂົ້າສົ່ງນ້ຳໃຫ້ກິນຢູ່. ອັນນີ້ມີແຕ່ວ່າຈັກໜ່ອຍຊິມາເປັນພາລະຂອງຂ້ອຍ ຂ້ອຍແຮ່ງເຈັບຫົວຢູ່ແລ້ວ. ໂອ້ຍ ຈະແມ່ນຄວາມຄິດເພິ່ນຫຼາຍແທ້ ຄືຈັ່ງມີແຕ່ອັນຕູ້ຈ້ອຍຫາໃຫ້ກິນ. ອັນນີ້ກໍເລື່ອງຂອງເຂົາເຈົ້າດອກ ແລ້ວກໍດີ ເລື່ອງຂອງເຂົາ ແຕ່ວ່າເຂົາພາດພິງ ແລ້ວກໍເລື່ອງ ເຂົາຫັ້ນ ເຫັນ ຄືເອື້ອຍວ່າເລົ່າສູ່ເຮົາຟັງວ່າເຫັນຄລິບຂອງ ຂໍອະນຸຍາດເນາະ ສາວນວນຫັ້ນແຫຼະ ລາວອອກມາເວົ້າເລື່ອງຍ່ານ້ອງແຕບໍ? ເອື້ອຍກໍເຫັນຄືກັນ ແມ່ເພິ່ນສົ່ງມາໃຫ້ເອື້ອຍເບິ່ງມື້ເຊົ້ານີ້ ວ່າຍ່າແຕ ແມ່ຄົງທະໂບຍ ໂທໄປຫາສາວນວນ ໂທໄປປຶກສາສາວນວນວ່າ ແຕນີ້ມາຊື້ດິນຢູ່ດວງໝາກແງວ ແລ້ວກະປູກກະຕູບໃຫ້ຢູ່ ແລ້ວເພິ່ນບໍ່ມີເວລາລົງມາເບິ່ງ. ແຕ່ເອື້ອຍບໍ່ເຂົ້າໃຈວ່າມັນບໍ່ໄດ້ກ່ຽວນຳເພິ່ນ ມັນບໍ່ໄດ້ກ່ຽວນຳເພິ່ນ ເພາະວ່າເຮົາປູກໃຫ້ແຕກັບນ້ອງ. ຄັນແມ່ນວ່າເພິ່ນຄິດວ່າກະຕູບນີ້ມັນຊິບໍ່ດີພໍສຳລັບລູກລາວ ກະໃຫ້ແຕຢູ່ກັບລູກລາວຢູ່ຫັ້ນ ກະບໍ່ເປັນຫຍັງ ເຮືອນນີ້ຂ້ອຍລັອກໄວ້ໄດ້. ແລ້ວກະຄັນລາວຂ້ອງອີ່ຫຍັງກະໃຫ້ລາວອັນໂທຫາພວກເຈົ້າ ພວກເຈົ້າເປັນຜູ້ປຸກເຮືອນຢູ່. Thank you. Just leave it right there. ຢາກກະຢ່າເຖາະເອີຍ ແລ້ວ ແລ້ວໄປຊະ ຄົນເຮົາບໍ່ເຂົ້າໃຈເຂົາຄືກັນ. ເຮົາອັນເຮັດ ເຮົາເຮັດເຮືອນຢູ່ກະເຮົາບໍ່ໄດ້ ເຮົາບອກວ່າບໍ່ໃຫ້ມີດຣາມາ ໃຫ້ຫຼີກດຣາມາ ບໍ່ໃຫ້ມີດຣາມາ ດຣາມາມັນກະແລ່ນມາຫາ. ດຣາມານະ ມັນ ຖ້າເຮົາບໍ່ໄດ້ເອົາກ່ຽວຂ້ອງຢູ່ແລ້ວ ເພາະວ່າເຮົາໃຫ້ນ້ອງແຕກັບໄປຢູ່ພຸ້ນ ກະຫຼີກລ່ຽງດຣາມາ. ເລື່ອງເຮືອນແລ້ວ ເຮືອນແລ້ວແລ້ວນະ ເຮົາກໍບໍ່ໄດ້ບັງຄັບນ້ອງແຕວ່າໃຫ້ມາຢູ່ໃດ. ສົມມຸດວ່າລາວຢູ່ກັບຜົວລາວ ລາວມີຄວາມສຸກຢູ່ບ້ານປູ່ບ້ານຍ່າລາວ ກໍແລ້ວແຕ່ລາວ ເຮົາບໍ່ໄດ້ບັງຄັບ. ເອີ ກໍຢູ່ຫັ້ນ ແມ່ນ ກໍຢູ່ຫັ້ນ. ເຮືອນນີ້ເຮົາກໍອັດໄວ້ ບາດເດັກນ້ອຍເຂົາໃຫຍ່ ເຂົາຢາກມາ ເຂົາກໍມາ ແມ່ນບໍ່? ແຕ່ຄິດວ່າຢາກມາກໍມາ ມັນບໍ່ໄດ້ກ່ຽວກັບຄົນອື່ນ ມັນບໍ່ໄດ້ກ່ຽວກັບຄົນອື່ນຜູ້ໃດນະ. ເຮືອນໂຕນີ້ມັນເປັນເຮືອນຂອງແຕ່ຕຸກຕິກມິກເທົ່ານັ້ນ ມັນບໍ່ໄດ້ກ່ຽວກັບຄົນອື່ນ. ມັນເພື່ອວ່າເດັກນ້ອຍໝູ່ນີ້ ຄັນເຂົາບໍ່ມີບ່ອນໄປ ເຂົາມາຢູ່ໄດ້ເທົ່ານັ້ນ ບໍ່ໄດ້ກ່ຽວກັບໃຜອີກ. ເຮືອນໂຕນີ້ກໍບໍ່ໄດ້ປຸກໃຫ້ແຕ່ກັບຜົວ ປຸກໃຫ້ແຕ່ກັບນ້ອງ. ເວົ້າຄວາມຊື່ແບບ ລາວໂທຫາຢາກໃຫ້ເອື້ອຍນາງເວົ້າອັນນັ້ນບໍ ໃຫ້ເອື້ອຍນາງບອກນ້ອງແຕອີ່ຫຍັງນີ້ແຫຼະ ໃນຄລິບສາວນວນຫັ້ນນະ ເຮົາກໍເຂົ້າເບິ່ງ. ໂອ້ ເອີ ເອື້ອຍກະເບິ່ງກະບໍ່ເຂົ້າໃຈປານໃດ ເພາະວ່າສາວນວນລາວກໍເວົ້າກັບໄປກັບມາ. ອັນແຕ່ວ່າເອື້ອຍຊິເວົ້າຈັ່ງຊີ້ ຢ່າຊິໄປວົນລາວສາ ສາວນາງ ເອື້ອຍນາງນັ້ນ ປ່ອຍລາວຢູ່ກັບລາວສາ ລາວກໍຢູ່ກັບລູກລາວ. ລູກລາວມີແຕ່ຜູ້ຍິງເນາະ ຈະບໍ່ຕ້ອງໄປວົນລາວເຖາະ ລາວກໍບໍ່ຢາກເຂົ້າດຣາມາ ລາວກໍບໍ່ຢາກວົນ ແລ້ວລາວກໍບໍ່ຢາກໃຫ້ຄົນດ່າລາວ. ລາວຢູ່ກັບລາວ ປ່ອຍໃຫ້ລາວຢູ່ກັບລາວສາ. ລາວບໍ່ໄດ້ກ່ຽວ ບໍ່ຕ້ອງເອົາລູກກ່ຽວ ເອີ ບໍ່ຕ້ອງເອົາລູກກ່ຽວ. ແມ່ນ ເພາະວ່າລູກລາວຫັ້ນນະ ໝວຍຫັ້ນກະທ່ຽວອອກທ່ຽວເຂົ້າໂຮງໝໍ ໝວຍມັນບໍ່ໄດ້ສຳບາຍຫັ້ນນະ ກະບໍ່ຕ້ອງເອົາລາວມາກ່ຽວສາ ເລື່ອງໂຕນີ້. ແມ່ນ ໃຫ້ລາວຢູ່ກັບລາວ. ໂອເຄ ດຽວເອື້ອຍໄປກ່ອນເດີ. ໂອເຄ ເອື້ອຍ ຢູ່ດີມີແຮງເອື້ອຍ. ໂອເຄ ສະບາຍດີ ສະບາຍດີ ພີ່ນ້ອງເນາະ. ນີ້ກະຄືອັນນັ້ນລະພີ່ນ້ອງເນາະ ເອື້ອຍວ່າເພິ່ນວ່າ ເອື້ອຍຂໍອອກຄລິບເວົ້າຈັກໜ້ອຍ ເພິ່ນວ່ານະ ເພິ່ນຊິເວົ້າໄດ້ຈັກໜ້ອຍ ເລື່ອງຂອງເອື້ອຍມົດເວົ້າມາ ມັນບໍ່ຄ່ອຍຢາກຖືກປານໃດຫັ້ນນະພີ່ນ້ອງເນາະ. ຊິໄປວ່າເອື້ອຍປ້າແກ້ວບໍ່ ເວົ້າບໍ່ມ່ວນນຳລູກ ລູກໂອຍເພິ່ນ ແລ້ວກະຊິໄປເວົ້າກັບບ່າວບອດ ບ່າວໂອລິວ່າ ຢາກເອົາເດັກນ້ອຍມາຈັ່ງຊັ້ນຈັ່ງຊີ້ ມັນບໍ່ແມ່ນ. ໃນເມື່ອເຮືອນແລ້ວແລ້ວ ແລ້ວເຂົາມາຢາກຢາມເຮືອນ ຢາກມາຂຶ້ນເຮືອນຂຶ້ນຊານ ແລ້ວເຂົາກໍຕ້ອງໄປໄດ້ປຶກສາພົວພັນແມ່ນບໍ່ພີ່ນ້ອງເນາະ. ໜຶ່ງກໍຄືພໍ່ແມ່ເນາະ ພໍ່ແມ່ ແລ້ວກໍເບິດທີມງານນີ້ແຫຼະ ເພິ່ນປຶກສາກໍໄດ້ ເອື້ອຍ ເປັນໄປໄດ້ບໍ່ ຢາກມາຢ້ຽມມາຢາມຫັ້ນນະ ເພິ່ນກໍວ່າຈັ່ງຊີ້ແຫຼະ. ແຕ່ວ່າທາງເອື້ອຍມົດເຂົາວ່າ ຢ້ານຈະເປັນພາລະເຈົ້າຂອງ. ອ້າຍຈ່ອຍເດ້ ລາວບໍ່ມີຄວາມຄິດເຫັນບໍ່ເນາະ? ໃຫ້ອອກມາເວົ້າແດ່ ອ້າຍຈ່ອຍກໍໄດ້ ຄັນມີຄວາມຄິດເຫັນນຳໂຕນີ້ເນາະ ມີຄວາມຄິດເຫັນແບບໃດ? ແລ້ວເລື່ອງຕ່າງໆນີ້ ເຮົາບໍ່ສາມາດທີ່ຕັດສິນຫຍັງໄດ້ເນາະ ມີແຕ່ວ່າຟັງໄປເລື້ອຍໆເນາະ. ເອົາ ໂອເຄພີ່ນ້ອງ ສຳລັບຄລິບນີ້ ບ່າວລິຊິຂໍໂຕລາໄປກ່ອນ. ສະບາຍດີພີ່ນ້ອງ.